ທັກທາຍສະບາຍດີພີ່ນ້ອງ, ບ່າວນ້ອມກໍກັບມາຈາກງານກະເສດບາງເຂນແລ້ວເດີພີ່ນ້ອງ, ຈົບໄປ 10 ກວ່າວັນເນາະ. ມາຮອດຫ້ອງແລ້ວ ບ່າວນ້ອມກໍເອົາເສື້ອຜ້າອອກຈາກກະເປົາ ແລ້ວກໍຊິພັບເປົາໄວ້, ເພາະວ່າເສື້ອຜ້າບ່າວນ້ອມປັ່ນໄປແລ້ວເນາະທຸກຄົນ, ເພາະວ່າບ່າວນ້ອມມາຫວ່ານຕອນເຈົ້ານາຍພາມາເອົາບັດແດງງານເນາະພີ່ນ້ອງ. ມາຮອດເສື້ອທີ່ບ່າວນ້ອມໃສ່ແລ້ວກໍປະມານຊຸດໜຶ່ງເນາະທຸກຄົນ, ບ່າວນ້ອມກໍຄືຊິບໍ່ໄດ້ປັ່ນດອກເນາະທຸກຄົນ, ບ່າວນ້ອມຊິຊັກມືເອົາມັນແຄ່ຊຸດດຽວ. ບ່າວນ້ອມລົງຄລິບໄປມື້ນະ ທຸກຄົນກໍບອກວ່າມັນເປັນຜ້າມ່ານເດີ ມັນບໍ່ແມ່ນຜ້າປູ ຫຼືວ່າຜ້າປົກຂີ້ຝຸ່ນເນາະ. ອັນນີ້ບ່າວນ້ອມລອງໃສ່ແລ້ວທຸກຄົນ ແຕ່ວ່າມັນໃຫຍ່ເກີນໄປເນາະ, ບ່າວນ້ອມກໍເລີຍເອົາມາປົກທີ່ນອນ. ທຸກຄົນວ່າຖ້າບ່າວນ້ອມເອົາມາປູພື້ນ ຫຼືວ່າປູເສື່ອທີ່ບໍ່ໃຫ້ຂີ້ຝຸ່ນມັນຈັບຂ້າງລ່າງ ທຸກຄົນວ່າມັນຊິດີບໍ່? ລອງຄອມເມັນບອກບ່າວນ້ອມແດ່ເດີທຸກຄົນ. ຕອນເຊົ້າບ່າວນ້ອມກໍຊິລອງເບິ່ງທຸກຄົນ ວ່າຊິເອົາຜ້າສີດຳນີ້ລອງຂ້າງລ່າງເນາະ, ເພາະວ່າຂີ້ຝຸ່ນມັນຕິດເສື້ອແຮງ. ບ່າວນ້ອມບໍ່ມີທີ່ລອງເລີຍເນາະທຸກຄົນ, ບ່າວນ້ອມກໍເລີຍຢາກລອງເອົາຜ້າມ່ານນີ້ລອງຂ້າງລ່າງລອງເບິ່ງ. ມາຮອດຫ້ອງນ້ຳກໍບໍ່ທັນໄດ້ອາບທຸກຄົນ, ກໍຕີ 1 ຕີ 2 ແລ້ວ ໄວແຮງ. ເວລານີ້ຄືຈັ່ງວ່າແປັບດຽວເນາະທຸກຄົນ, ເວລາຊິວັນຢຸດນີ້ຄືຈັ່ງວ່າແປັບດຽວ, ເວລາທຳງານນີ້ນານໆເນາະທຸກຄົນ. ຫຼັງຈາກເຄຍທີ່ນອນແລ້ວ ບ່າວນ້ອມກໍຊິໄປອາບນ້ຳແລ້ວທຸກຄົນ, ເພາະວ່າມັນກະດຶກ ຫຼືວ່າຕີ 1 ແລ້ວ. ມື້ອື່ນກໍບໍ່ຮູ້ວ່າຊິໄປຫຼິ້ນໃສເນາະທຸກຄົນ, ວັນຢຸດຕັ້ງ 2 ວັນ. ໃຜຮູ້ວັນໃດໜ້າໄປໜ້າທ່ຽວແດ່ ຄອມເມັນບອກບ່າວນ້ອມແດ່ເດີ. ວັນຢຸດກໍຊິບໍ່ໄດ້ຢຸດຫຼອກເນາະທຸກຄົນ, ຢາກໄປຫຼິ້ນໄປທ່ຽວເນາະ ຫຼືວ່າເປີດຫູເປີດຕານຳຄົນອື່ນເນາະທຸກຄົນ. ບ່າວນ້ອມກໍເຮັດແຕ່ງານເນາະທຸກຄົນ, ກໍຢາກຢຸດໄປຫຼິ້ນນັ້ນຫຼິ້ນນີ້ເນາະ, ຄັນຢູ່ຫ້ອງຫຼາຍກໍເບື່ອ. ມີໃຜເປັນຄືບ່າວນ້ອມແດ່ບໍ່? ຢູ່ຫ້ອງຫຼາຍກໍເບື່ອເຫງົາ, ແຖມຢູ່ຫ້ອງຄົນດຽວແດ່ເນາະທຸກຄົນ, ບໍ່ຮູ້ວ່າຊິເຮັດອີ່ຫຍັງ. ໄປຫານັ່ງລົດໄຟຟ້າຫຼິ້ນບໍ່ເນາະທຸກຄົນ? ບ່າວນ້ອມກໍຢາກໄປເຮັດບຸນຢູ່ວັດເນາະທຸກຄົນ. ໃຜມີວັດຫຼັງໆ ຫຼືວ່າວັດທີ່ໃກ້ປະທຸມທານີ ຄອມເມັນບອກບ່າວນ້ອມແດ່ເດີທຸກຄົນ. ບາງທີບ່າວນ້ອມຊິໄປເຮັດບຸນເນາະ, ບ່າວນ້ອມກໍຖືກລົດຕະລີ 2000 ບາດເນາະທຸກຄົນ, ບ່າວນ້ອມກໍຊິແບ່ງເອົາໄປເຮັດບຸນນຳ. ໃນເມື່ອບ່າວນ້ອມໂຊກດີແລ້ວ ບ່າວນ້ອມກໍຊິເອົາໄປເຮັດບຸນນະທຸກຄົນ. ວັນຢຸດກໍຢາກຊວນໝູ່ໄປຫຼິ້ນໄປທ່ຽວຢູ່ເນາະທຸກຄົນ, ແຕ່ວ່າມັນຢຸດບໍ່ຕົງກັນ. ໃຜມີບ່ອນຫຼິ້ນບ່ອນທ່ຽວໃກ້ໆປະທຸມແດ່ ຄອມເມັນບອກບ່າວນ້ອມແດ່ເດີທຸກຄົນ ຫຼືວ່າວັດຫຼັງໆເນາະ. ຢູ່ຫ້ອງກໍບໍ່ຮູ້ວ່າຊິເຮັດອີ່ຫຍັງທຸກຄົນ, ມື້ອື່ນນີ້ກໍຫາບ່ອນຫຼິ້ນບ່ອນທ່ຽວກັນທຸກຄົນ. ໃຜຮູ້ຄອມເມັນບອກບ່າວນ້ອມແດ່ເດີ. ຫຼັງອາບນ້ຳແລ້ວ ບ່າວນ້ອມກໍຊິມາເປົ່າຜົມໃຫ້ມັນແຫ້ງກ່ອນທຸກຄົນ ກ່ອນຊິນອນ ເພາະວ່າມັນກໍດຶກແລ້ວ. ຫຼັງຈາກເປົ່າຜົມແລ້ວ ບ່າວນ້ອມກໍຊິເອົາສົບໝອນເຂົ້າ, ສົບໝອນກໍຫຼຸດເນາະທຸກຄົນ. ບ່າວນ້ອມກໍຊິໄຫວ້ພະກ່ອນນອນກ່ອນ, ແມ່ເຄີຍບອກເຄີຍສອນໄວ້ວ່າກ່ອນຊິນອນກໍໄຫວ້ພະຈົບມົນກ່ອນເນາະຈັກໜ້ອຍທຸກຄົນ ເພື່ອຊິໃຫ້ນອນຫຼັບຝັນດີນັ້ນເອງທຸກຄົນ. ສະບາຍດີ ສະຫວັດດີຄັບ. ໃຜທີ່ມັກໃນການເຮັດຄລິບຂອງບ່າວນ້ອມ ກໍຢ່າລືມຝາກກົດຕິດຕາມໄວ້ເດີພີ່ນ້ອງ. ລາຕີສະຫວັດຄັບ ພີ່ໆຄົນລາວ ແລະ ຄົນໄທເນາະ. ສະບາຍດີ.